ເດັກຄືການນັ້ນ ເຂົາກັກຂັງວ່າບໍ່ໃຫ້ເຮົາໄດ້ວຽກເທື່ອນີ້ ເຂົາກໍອາດຈະຮູ້ວ່າຢູ່ໄທເນາະ ເຂົານັດວ່າວັນທີ 14 ມີນາຄົມມື້ວານນີ້ ບາງເທື່ອວານນີ້ເຂົາກໍຍັງ ເຂົາເລີ່ມວ່າປະກາດຢູ່ໃນນາມອັນຫໍເຈົ້າຊີວິດ ວ່າເຈົ້າຊີວິດຊິລະດົມເລື່ອງຫຍັງ ຊິເວົ້າເລື່ອງຫຍັງ ບາງເທື່ອນີ້ຈັກແມ່ນຄົນລາວ ຈັກແມ່ນອັນຄົນກຳປູເຈຍ ມຽນມາ ເຂົາໄປໝົດ ໄປຟັງນະ ຢູ່ໂຮງຈັກໂຮງງານວັນເສົາວັນອາທິດຕິ ສ່ວນຫຼາຍໂຮງຈັກໂຮງງານວັນເສົາວັນອາທິດ ເຂົາກໍມີເວລາພັກ ກໍຈະໄປແບບວ່າຊຸມນຸມຟັງອັນເຈົ້າຊີວິດປະກາດ ເມື່ອວານ ບາງຄົນມື້ນີ້ເຂົາຍັງບໍ່ເລີກນະ ບາງເທື່ອເຂົາກໍເອົາເຕັນເອົາໝອນຫັ້ນໄປນອນເຝົ້າບາດດຽວຫັ້ນໂອ ຄັນເຈົ້າຊີວິດຫັ້ນບໍ່ກ້າອອກມາ ເຂົາກໍຊິປະທ້ວງຢູ່ຫັ້ນ ຂ້າເສຍເວລາຫັ້ນໂອ ອັນນັ້ນ ຄັນອອກມາ ບາງຜູ້ໃດແມ່ນ ຄັນເຂົາເສີໂທລະໂຄ່ງ ຄືເຫັນເຂົາທາງຢູທູບມື້ເຊົ້າເນາະ ເຂົາກໍຖາມເລື່ອງນັ້ນເລື່ອງນີ້ເນາະ ອັນໂອ ດຽວນີ້ອັນຖືກເຂົາປະທ້ວງແລ້ວ ສົມມຸດນະ ຄັນມີແຕ່ເຂົາຢູ່ກຸງເທບ ຄັນບໍ່ມີເຮົາ ເຮົາເປັນສາຍປະທ້ວງໃຫ້ເຂົາເດ້ ປະທ້ວງໂດຍເຈົ້າຊີວິດໄທໂດຍສະເພາະເດ້ ອັນນັ້ນເຂົາເລັ່ງຈະນັ້ນເດ້ ຊັ້ນເຮົາຈະຮັບຄ້າຍຜູ້ນຳນັ້ນ ເຮົາກໍຕັ້ງຄ້າຍຜູ້ນຳຢູ່ດີເດ້ ກໍແບບນັ້ນ ກໍຖາມຢູ່ບ້ານເມຍຢູ່ນ້ຳສິງເດ້ ກໍປະມານໂອ ເຂົາເລັ່ງແບບຈະນີ້ເດ້ ກໍສຸດເຮົາເຮັດວຽກ ເພາະວ່າເຮົາຊິລົມທາງໂທລະສັບຈະນັ້ນຈະນີ້ ພວກຫົວໜ້າ ແລ້ວເຈົ້າຂອງບໍລິສັດເຂົາຊິຕິ ເຂົາຍັງກັກຂັງວ່າ ນີ້ໜ້າທີ່ ຄັນມັນນ້ອງມັນນຸ່ງແມ່ນຫຍັງ ເຂົາສະໝັກວຽກໃຫ້ແມ່ນ ເຮົາຂີ່ລົດມາ ເຮົາຫຼຽວເບິ່ງກໍເຫັນບໍລິສັດບັກໃຫຍ່ໆແມ່ນ ບໍ່ວ່າບໍລິສັດເຂົາຈະບໍ່ໄດ້ວຽກ ອັນນັ້ນ ໂອ້ ເຮົາກໍບໍ່ແມ່ນວ່າຊິສະໝັກແຕ່ລົດຈົກບາດດຽວ ວ່າຊິສະໝັກແຕ່ແມັກໂຄ ກໍລົດໂລລົດຕັກແມ່ນຫຍັງເດ້ ກໍແບບນັ້ນ ວ່າງແລ້ວເຮົາກໍຂັບອັນນັ້ນຊ່ວຍເຂົາເດ້ ກໍແບບໄປຫຼວງນ້ຳທາເດ້ ຈະນັ້ນ ແຕ່ອັນນີ້ເຂົາອາດຈະກໍແກ້ວ່າ ບໍ່ຢາກໃຫ້ເຮົາເຮັດວຽກເທື່ອ ເຂົາອາດຈະມີເລື່ອງຢູ່ກຸງເທບ ຢູ່ໄທບໍ່ ຈະນັ້ນນີ້ບໍ່ ເຮົາມັນຖືກສາຍເຂົາເລັ່ງໃຫ້ປະທ້ວງ ຈະນັ້ນຈະນີ້ ຄັນເຈົ້າຊີວິດ ຄັນມັນລູກຫຼານເຂົາບໍ່ເຮັດບໍ່ລົງວ່າ ລັດຊະການທີ 10 ນີ້ ລັດຊະການທີ 10 ລັດຊະການທີ 11 ວ່າຈະຄຸ້ມຄອງເມືອງລາວ.